ຈົ້າບ່າວເດີ. ເມື່ອຍບໍ່? ໂອ້ ເສັ້ນທາງລຳບາກເນາະ ຂີ້ຝຸ່ນຫຼາຍເລີຍພີ່ນ້ອງ. ອໍ ບາງຄົນກໍເມົາລົດ. ຕອນນີ້ເຮົາກໍມາຮອດໝູ່ບ້ານເຈົ້າບ່າວເລີຍທຸກຄົນ ເຫັນບໍ່? ຜູ້ສາວກໍຫຼາຍໆຄົນ ຈຸດພຸ້ນລະພີ່ນ້ອງ. ອັນນີ້ຈະເປັນບ້ານເຈົ້າບ່າວເດ້ ບ້ານທີ່ສາວໄທເອົາຜົວ ຈະເປັນບ້ານຂອງຜົວເພິ່ນນະທຸກຄົນ. ອັນນີ້ບັນຍາກາດໃນໝູ່ບ້ານອາເລົາກູນກີ ເມືອງນອງ ແຂວງສະຫວັນນະເຂດ ຊົນນະບົດລາວ. ອັນນີ້ເປັນເຄື່ອງສຽງ ເຂົາເຈົ້າກໍມາກຽມພີ່ນ້ອງເອີຍ ເຫັນບໍ່? ມາກຽມ ເວລາກາງຄືນເຂົາເຈົ້າກໍມາຟ້ອນລຳວົງ ມັນເປັນຕາມປະເພນີບ້ານເຮົາເດີທຸກຄົນ. ຂຶ້ນບໍ່ໄດ້ ກໍຄືເຮົາກິນເຂົ້າຢູ່ຕາລ່າງເລີຍເນາະ. ໂອ້ ເຮືອນເຈົ້ານີ້. ອໍ ສະເພາະງາມເນາະ ສາວບ້ານອາເລົາເນາະ. ເຈົ້າຊື່ແນວໃດ? ຍຳ. ໂອ້ ສາວຍຳ. ອາຍຸຈັກປີແລ້ວເຈົ້ານ້ອງ? 15 ປີ. ເພາະວ່າເຮືອນເຈົ້າບ່າວມັນເຕັມແລ້ວ ກໍເລີຍເຂົາເຈົ້າມາເອົາຕຽງໃຫ້ສາວບາງແກ້ວລອງຢູ່ເດ້ ເຫັນບໍ່? ເຂົາເຈົ້າຕ້ອງຫາບແບບນີ້ພີ່ນ້ອງ ເພາະວ່າເຮືອນເຂົາເຈົ້າມັນເຕັມ ເພາະວ່າສາວບາງແກ້ວລອງກໍມາຫຼາຍໆຄົນພີ່ນ້ອງ. ແບບນີ້ລະປະເພນີບ້ານເຮົາເດີທຸກຄົນ. ອັນນີ້ກໍຄືເຮົາກໍມາສົ່ງຮອດເຮືອນຮອດຊານແລ້ວເດີພີ່ນ້ອງ. ຜູ້ສາວມີແຕ່ຄົນງາມເດີທຸກຄົນ ໝູ່ບ້ານນີ້ເດີພີ່ນ້ອງ. ບ້ານອາເລົາ ອາເລົາຫຍັງນີ້ນ້ອງ? ກຸນກີບໍ່? ແລ້ວກຸນກີເນາະ. ສະບາຍດີຜູ້ສາວ. ເກີກູທັກຕະຫຼອດ ມານາລາຍຕອບຄື ມີແຟນແລ້ວບໍ່ຜູ້ສາວ? ຍັງໂສດ. Tờ, chú Nhuang em ơi. Cái này, này là ເຈົ້າຂອງເຮືອນນີ້ ສະພາບເຮືອນນີ້ນະ. ເຈົ້າຂອງວ່າໃຫ້ອອນຄອຍຈັບຕຳລາເດ້. ເອີ ອັນມີອັນ ເປອັນ ເປອັນ. ອ້າວ ຕອນນີ້ກໍຮອດໝູ່ບ້ານພູໝາກເມັງແລ້ວທຸກຄົນ ເພາະວ່າເຮົາຍັງຊິເດີນທາງຕໍ່ພຸ້ນ. ອໍ ທຸກຄົນເອີຍ ໝົດມື້ໄປໜ້າຊິບໍ່ຮອດເດີທຸກຄົນ. ລົດມັນໜັກອີ່ຫຼີເດ້ພີ່ນ້ອງ ເຫັນບໍ່? ສາມໝູ່ບ້ານ ໂອ້ຍ ໂຄດຫຼາຍເລີຍ. ເຮັດຈັ່ງໃດພີ່ນ້ອງ ປະເພນີບ້ານເຮົາ? ເອົາ ຂຶ້ນບໍ່ໄຫວບັດນີ້. ຫ້າໂຕນ ຫ້າໂຕນ ຫ້າໂຕນບໍ່? ລົງກ່ອນ ລົງກ່ອນ ລົງກ່ອນ. ບໍ່ໄດ້ ບໍ່ໄດ້. ໄດ້ເປີປອງແນນົວ ປອງແນນົວ ຮະ ແຕ່ນົວເຈີ ເວັດເຈີລະເກ. ໜັກເນາະ ຫຼາຍໂພດ. ງຽບແລ້ວນະ. ໂລດນາເຈີໜ້ອຍ ເປີປອງໜ້ອຍນີ້. ໂອ້ ພີ່ນ້ອງເອີຍ ລົດຈົນໄປບໍ່ໄດ້ເລີຍພີ່ນ້ອງ. ວ່າເສັ້ນທາງມັນກະຊິຍາກ ມັນເປັນສັນເປັນຂໍພີ່ນ້ອງ. ລົງກ່ອນ ແຊງເວີຍ ແຊງເວີຍ ມັນບືນບໍ່ໄດ້ ລົງກ່ອນ. ເອົາ ຕອນນີ້ບອມຕາກະຊິໃຫ້ເຂົາເຈົ້າລົງກ່ອນ ແລ້ວກະລົດບືນບໍ່ໄດ້ທຸກຄົນ ເພາະວ່າເຕັມອີ່ຫຼີຊາວບ້ານທຸກຄົນເອີຍ. ເຫັນບໍ່? ຜູ້ໃດກໍຢາກໄປ ຜູ້ໃດກໍຢາກມາ. ເອົາ ຕອນນີ້ລົງອີກ. ເອົາ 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 ຍອດ ບໍ່ຕາເລີຍ. ໂອ້ຍ ພີ່ນ້ອງເອີຍ ລົດຈົນບືນບໍ່ໄຫວເລີຍ. ໂອ້ຍ ເອົາ ເອົາ ເມົາລົດແລ້ວບາງຄົນ. ຍັງບໍ່ຮອດ ຍັງບໍ່ຮອດເທື່ອທຸກຄົນ ບາງຄົນກໍເມົາແລ້ວທຸກຄົນເອີຍ. ເອີ ໄປເດີນທາງຕໍ່ເຮົາ ໄປກ່ອນ ເຕັມ. ເບິ່ງໄລຍະການເດີນທາງມື້ນີ້ ເຫັນບໍ່ທຸກຄົນ? ໝູ່ບ້ານຍັງບໍ່ທັນໄດ້ຮອດເທື່ອເດ້ພີ່ນ້ອງເອີຍ. ເອົາ ລົງກ່ອນ. ເອົາ ຕອນ ແມ່ນຄົນໜຶ່ງລົງແລ້ວທຸກຄົນ. ໂອ້ ຊິໄປໄດ້ຢູ່ບໍ່? ບຶດ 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 ເອີ ອູ້ ທຸກຄົນເອີຍ ລົດມັນເຕັມ ບືນບໍ່ໄດ້ ຄົນມັນຫຼາຍທຸກຄົນເອີຍ. ເລີຍຊາວບ້ານກໍໄປຊ້າແດ່ ເພາະວ່າໝູ່ບ້ານເຈົ້າບ່າວກໍຍັງບໍ່ທັນໄດ້ຮອດເທື່ອເດ້ທຸກຄົນ ເສັ້ນທາງມັນກໍຊິລຳບາກ. ໄປເລີຍ ຮຽບຍົກລໍ້ ເອົາ ເດີນທາງຕໍ່ບັດນີ້. ສຸດຍອດເລີຍທຸກຄົນເອີຍ ຄົນມັນເຕັມຫຼາຍເລີຍພີ່ນ້ອງ. ເອີຍ ໄກອີກກໍ ໂຄດສ່ຽວເລີຍພີ່ນ້ອງ. ໂອ້ ແນວກະຮຽນແລດຢູ່ ແນວກະຮຽນລິດ ກະຮຽນລິດ ກະລຸດ ລຸດກົວຕາ. ເອົາ ວັນໄດກະບັງ ວັນໄດລົດໄຖລົດເຕີ. ເອົາ ຕອນນີ້ເສັ້ນທາງລົດໄຟທຸກຄົນ ໂອ້ ຊິໄປໄດ້ບໍ່ນໍ? ເອົາ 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 ເບິ່ງສະພາບເສັ້ນທາງໄປສົ່ງນ້ອງໄທເອົາຜົວເດີທຸກຄົນ ໝູ່ບ້ານນີ້ ເບິ່ງພີ່ນ້ອງເອີຍ ສຸດຍອດຫຼາຍເລີຍເສັ້ນທາງ ສຸດໂຫດເລີຍພີ່ນ້ອງ. ໄປ ລຸຍ ບໍ່ໄດ້ແລ້ວ ໄປບໍ່ໄດ້. ເອົາ ທຸກຄົນ ຕອນນີ້ເຮົາກໍມາຮອດໝູ່ບ້ານເຈົ້າບ່າວແລ້ວເດີ ໃກ້ຊິຮອດໝູ່ບ້ານເຈົ້າບ່າວແລ້ວ. ໂອ້ຍ ໄລຍະການເດີນທາງຂີ້ຝຸ່ນລ້ວນໆເລີຍເດີພີ່ນ້ອງ ສຸດຍອດເບິດຄຳຊິເວົ້າ. ເບິ່ງເຂົາເຈົ້າເຕັມຂີ້ຝຸ່ນ ເຕັມໜ້າເຕັມຕາ ເຕັມເຫື່ອເຕັມເສື້ອພີ່ນ້ອງເອີຍ. ເສັ້ນທາງກໍສຸດໂຫດເລີຍ ບ້ານສາວໄທເອົາຜົວມັນກໍໄກເຕີບເດ້ພີ່ນ້ອງ. ນີ້ຮອດໝູ່ບ້ານແລ້ວເດີທຸກຄົນ. ກ່ອນຊິເຂົ້າໝູ່ບ້ານກໍຊິເປັນຮົ້ວນີ້ລະ ຊາວບ້ານດຳລົງຊີວິດ ອາບນ້ຳ ຕັກນ້ຳກິນເດີທຸກຄົນ ນ້ຳໃສເດ້ ເຫັນບໍ່? ດຽວເຮົາກໍຊິເຂົ້າໝູ່ບ້ານເລີຍ. ອໍ ນີ້ລົດໃຫຍ່ມາເລີຍເດີທຸກຄົນ. ຮຽບຮ້ອຍ ນີ້ຮອດໝູ່ບ້ານເຈົ້າບ່າວແລ້ວພີ່ນ້ອງ. ໂອ້ຍ ປະເພນີບ້ານເຮົາຕ້ອງໄປສົ່ງແບບນີ້ເດີທຸກຄົນ. ໄກສ່ຳໃດກໍຢ່າ ເຮົາຕ້ອງໄປສົ່ງເດີ ເພາະວ່າຜູ້ສາວເຂດນີ້ກໍຄືໄປສູ່ຜູ້ບ່າວ ມັນເປັນຕາມປະເພນີບ້ານເຮົາ ໄປຢູ່ເຮືອນຜູ້ຊາຍພີ່ນ້ອງ ຖ້າຜູ້ໃດມັກຮັກກັນ. ອັນນີ້ເປັນໝູ່ບ້ານອາເລົາທີ່ສາວໄທເອົາຜົວ. ໂອ້ ສະບາຍດີ. ໂອ້ ສາວງາມເນາະ. ນີ້ຮອດໝູ່ບ້ານແລ້ວທຸກຄົນເອີຍ ຮອດໝູ່ບ້ານທີ່ເຮົາເດີນທາງຈຸດໝາຍປາຍທາງມື້ນີ້ເດີທຸກຄົນ. ອັນນີ້ຄືສາວໝູ່ບ້ານເຂົາເຈົ້າກະຖ້າເບິ່ງເຈົ້າສາວມາ ເຫັນບໍ່ພີ່ນ້ອງ ຫຼາຍໆຄົນເດ້ ມັນເປັນຕາມປະເພນີເດີທຸກຄົນ. ເອົາ ຮອດຈຸດໝາຍປາຍທາງແລ້ວຕອນນີ້ພີ່ນ້ອງ. ເປັນຈັ່ງໃດເນາະສາວໂທ? ເມື່ອຍບໍ່? ໂອ້ ເສັ້ນທາງລຳບາກເນາະ ຂີ້ຝຸ່ນຫຼາຍເລີຍພີ່ນ້ອງ. ອໍ ບາງຄົນກໍເມົາລົດເມົາລາງ. ເອົາ ເອົາ ເອົາ. ເບິ່ງທຸກຄົນ ຂີ້ຝຸ່ນເຕັມໜ້າເຕັມຕາເລີຍ. ເປັນຈັ່ງໃດອ້າຍ ເດີນທາງມື້ນີ້? ໂອ້ຍ ສຸດຍອດ ລອດເປັນລອດຕາຍ. ເບິ່ງຜູ້ສາວໝົດເລີຍຂີ້ຝຸ່ນພີ່ນ້ອງເອີຍ. ໂອ້ຍ ລົດນ້ອຍໆ ພີ່ນ້ອງ ອຶດອັດຫຼາຍພີ່ນ້ອງ ສົງສານເຂົາເຈົ້າຫຼາຍ. ອັນນີ້ຈະເປັນເຮືອນເຈົ້າບ່າວເນາະ. ແມ່ນ. ເອົາ ທຸກຄົນ ເຮົາກໍຊິພາທຸກຄົນໄປເລາະກ່ອນ. ເອົາ ທຸກຄົນ ຕອນນີ້ເຮົາກໍມາຮອດໝູ່ບ້ານເຈົ້າບ່າວແລ້ວທຸກຄົນ ເຫັນບໍ່? ຜູ້ສາວກໍຫຼາຍໆຄົນ ຈຸດພຸ້ນລະພີ່ນ້ອງ. ອັນນີ້ຈະເປັນບ້ານເຈົ້າບ່າວເດ້ ບ້ານທີ່ສາວໄທເອົາຜົວ ຈະເປັນບ້ານຂອງຜົວເພິ່ນນະທຸກຄົນ. ອັນນີ້ບັນຍາກາດໃນໝູ່ບ້ານອາເລົາກູນກີ ເມືອງນອງ ແຂວງສະຫວັນນະເຂດ ຊົນນະບົດລາວ. ອັນນີ້ເປັນເຄື່ອງສຽງ ເຂົາເຈົ້າກໍມາກຽມນີ້ພີ່ນ້ອງເອີຍ ເຫັນບໍ່? ມາກຽມ ເວລາກາງຄືນເຂົາເຈົ້າກໍມາຟ້ອນລຳວົງ ມັນເປັນຕາມປະເພນີບ້ານເຮົາເດີທຸກຄົນ. ເຄື່ອງສຽງເລັກໆນ້ອຍໆລະພີ່ນ້ອງ. ໂອ້ ເຕັມຫຼາຍເລີຍພີ່ນ້ອງ. ບາງຄົນກໍຂຶ້ນບໍ່ໄດ້ເດີທຸກຄົນ ເຫັນບໍ່? ຂຶ້ນບໍ່ໄດ້ພີ່ນ້ອງ ມັນເຕັມຫຼາຍ. ເອົາ ຊິຂຶ້ນໄປຈັ່ງໃດບັດນີ້ສາວໂທ? ມັນເຕັມເດ້ເຮືອນເຂົາເຈົ້ານະ ຂຶ້ນບໍ່ໄດ້. ກໍຄືເຮົາກິນເຂົ້າຢູ່ຕາລ່າງເລີຍເນາະ. ອໍ ຜູ້ສາວບໍ່ນີ້ບໍ່? ໂອ້ ສາວງາມ ສະບາຍດີເດີ. ເພິ່ນມາໃຫ້ເຫຼົ້າບໍ່? ບໍ່ແມ່ນ ນ້ຳກິນ. ໂອ້ ເບິ່ງທຸກຄົນ ຜູ້ສາວຫຼາຍຄົນເລີຍພີ່ນ້ອງ. ເອົາ ເອົາ ເຂົາເຈົ້າກໍມາຊ່ອຍວຽກເດ້. ໂອ້ ສາວບ້ານອາເລົາ ສາວບ້ານອາເລົາມີແຕ່ຄົນງາມໆເນາະ. ນີ້ ອັນນີ້ຈະເປັນໝູ່ບ້ານສາວບ້ານແກ້ງອາເລົາເດີທຸກຄົນ ເຫັນບໍ່? ເຕັມເລີຍ. ເອົ້າ ສາວໄທຂຶ້ນເຮືອນແລ້ວບໍ່? ແມ່ນ. ໂອ້ ອັນນີ້ບ້ານໃດນີ້ນະ? ບ້ານອາເລົາ. ໂອ້ ເຮືອນເຈົ້ານີ້. ອໍ ສະເພາະງາມເນາະ ສາວບ້ານອາເລົາເນາະ. ເຈົ້າຊື່ນີ້ໃດ? ນຽມ. ອັນນີ້ຫຍັງ? ຍຳ. ໂອ້ ສາວຍຳ. ອາຍຸຈັກປີແລ້ວເຈົ້ານ້ອງ? 15 ປີ. ອ້າວ ບໍ່ ຂ້ອຍ 14. ອັນນີ້ເອື້ອຍເຈົ້າບໍ່? ໂອ້ ເອື້ອຍກໍງາມ ນ້ອງກໍງາມເນາະ. ໂດຍ ໂດຍ ໂດຍ. ເອົາ ຈັ່ງໃດກໍເປັນພີ່ເປັນນ້ອງກັນເຮົາ ເປັນອ້າຍນ້ອງກັນ. ໂອກາດໜ້າກໍຊິໄດ້ເປັນແຟນກັນ ໂອກາດນີ້ເປັນພີ່ນ້ອງກັນກ່ອນ. ພີ່ນ້ອງ ອັນນີ້ຈະເປັນບ້ານສາວໄທເອົາເດີພີ່ນ້ອງ ເພາະວ່າທີ່ບ່າວຕາເຄີຍໄປຢ້ຽມໄປຢາມ ຖ້າໂອກາດໜ້າບ່າວຕາມາໝູ່ບ້ານນີ້ກໍຄືບ້ານນີ້ລະທຸກຄົນ ສາວໄທເອົາຜົວເດີພີ່ນ້ອງ. ເອົາ ທຸກຄົນ ຕອນນີ້ບ່າວຕາກະມາເດີນທາງກັບນາງເອກສາວໂທ. ໄລຍະການເດີນທາງກະມ່ວນຫຼາຍພີ່ນ້ອງ ເສັ້ນທາງງາມໆ ສຸດຍອດເລີຍພີ່ນ້ອງ ເບິດຄຳຊິເວົ້າ. ຄັນໃຈບໍ່ເກີນຮ້ອຍມາໝູ່ບ້ານນີ້ ກໍຄືນອນຢູ່ກາງທາງແນ່ນອນເດ້. ແຕ່ເຮົາກະຈຳເປັນການເດີນທາງມື້ນີ້ກະມັນເປັນຕາມປະເພນີ ຮີດ 12 ຂອງເຊສົງຄາມບາງກອກ. ອັນນີ້ຈະເປັນສາວລາວໝູ່ບ້ານນີ້ທຸກຄົນ. ອັນນີ້ຈະເປັນອ້າຍຂອງເພິ່ນເອົາສາວໄທ. ອັນນີ້ຈະເປັນລູກນ້ອງສາວຂອງຜົວນ້ອງໄທເດີທຸກຄົນ. ເພາະວ່າເຂົາເຈົ້າເຫັນທັກທາຍພີ່ນ້ອງທີ່ສະໜຸກບ້ານເຮົາແບບນີ້ທຸກຄົນ. ດຽວຕາມຊິພາ FC ໄດ້ຮັບຊົມປະເພນີບ້ານເຮົາແບບໃດແດ່ພີ່ນ້ອງ. ເພາະວ່າສາວບ້ານແກ້ງອາເລົາກະມາຫຼາຍ ມື້ນີ້ເຕັມເລີຍທຸກຄົນ ເຕັມຫຼາຍໆຄົນເດ້ ເຫັນບໍ່? ເຕັມເຮືອນຊານບ້ານຊ່ອງເຂົາເຈົ້າພີ່ນ້ອງ. ຈະໄດ້ເຮົາກະຈັດເປັນຕາມປະເພນີບ້ານເຮົາ ຮີດ 12 ຄອງ 14 ເຮົາປະບໍ່ໄດ້ເດີທຸກຄົນ. ເອົາ ສາວໂທກໍຊິຂຶ້ນເຮືອນກ່ອນພີ່ນ້ອງເອີຍ ເພາະວ່າສາວໄທຂຶ້ນແລ້ວພີ່ນ້ອງ. ອີຫຍັງເຕັມ ຂຶ້ນບໍ່ໄດ້. ອໍ ເຮັດຈັ່ງໃດເນາະນ້ອງ ບັດນີ້ຂຶ້ນບໍ່ໄດ້. ໄປເອົາກະເປົາເລີຍໄປ ໃສ່ລົດສາວໂທນະ. ໂອ້ ພີ່ນ້ອງຊາວບ້ານຫຼາຍເດ້ ບໍ່ວ່າຈະເປັນໝູ່ບ້ານນອງ ບໍ່ວ່າຈະເປັນໝູ່ບ້ານແກ້ງອາເລົາ. ອັນນີ້ຈະເປັນແຟນຂອງສາວໄທພີ່ນ້ອງເອີຍ. ຫຼາຍໆຄົນມື້ນີ້ຄວາມສາມັກຄີຮັກແພງກັນ. ນີ້ເດີທຸກຄົນ ເພາະວ່າເຮືອນເຈົ້າບ່າວມັນເຕັມແລ້ວ ກໍເລີຍເຂົາເຈົ້າມາເອົາຕຽງໃຫ້ສາວບ້ານແກ້ງອາເລົາຢູ່ເດ້ ເຫັນບໍ່? ເຂົາເຈົ້າຕ້ອງຫາບແບບນີ້ພີ່ນ້ອງ ເພາະວ່າເຮືອນເຂົາເຈົ້າມັນເຕັມ ເພາະວ່າສາວບ້ານແກ້ງອາເລົາກໍມາຫຼາຍໆຄົນພີ່ນ້ອງເອີຍ ມັນເຕັມຫຼາຍ ກໍເລີຍເຂົາເຈົ້າໃຫ້ເຮົາຢູ່ຈຸດນີ້ເຮັດກິນພີ່ນ້ອງ ເຫັນບໍ່? ອັນນີ້ຄືສາວບ້ານອາເລົາເຮົາພີ່ນ້ອງ ເຂດຊົນນະບົດໝູ່ບ້ານນີ້ ນອກທີ່ສຸດກັບທີ່ເມືອງເລີຍທຸກຄົນ. ເພາະວ່າເຮົາກໍຊິຂຶ້ນບໍ່ໄດ້ພີ່ນ້ອງ ມັນເຕັມຫຼາຍໆຄົນທຸກຄົນເອີຍ. ຈັ່ງໃດເຮົາກໍຊິເຮັດກິນຢູ່ຕະຫຼາດ ມັນເປັນຕາມປະເພນີບ້ານເຮົາເດີພີ່ນ້ອງ. ຫຼັງຈາກເຮົາມາຮອດແລ້ວ ຕອນນີ້ເຮົາກະຊິເລີ່ມເຮັດກິນເດ້. ມັນເປັນຕາມປະເພນີບ້ານເຮົາ. ອັນນີ້ຄືເຂົາເຈົ້າຕ້ອນຮັບຊາວໝູ່ບ້ານ ຊາວບ້ານແກ້ງອາລ່ອງເຮົາຫຼາຍໆຄົນເດີທຸກຄົນ ເຫັນບໍ່? ແບບນີ້ລະພີ່ນ້ອງ ຄັນບໍ່ມາມັນກະບໍ່ໄດ້ປະເພນີບ້ານເຮົາເດີທຸກຄົນ. ອັນນີ້ຄືຊາວບ້ານ ເຫັນບໍ່? ຊາວບ້ານກໍຄືເຂົາເຈົ້າມາຄົບໜ້າຄົບຕາ ບໍ່ວ່າຈະເປັນອີ່ພໍ່ອີ່ແມ່ຂອງສາວໄທກະມາຄົບໜ້າຄົບຕາ. ຊາວໝູ່ບ້ານກໍຄືເຂົາເຈົ້ານັ່ງເວົ້ານັ່ງລົມນັ່ງແອວຢູ່ນີ້ພີ່ນ້ອງ ແລ້ວກະໄປສົ່ງລູກໃຜ ຫຼືວ່າໄປສົ່ງຫຼານພີ່ນ້ອງ. ອັນນີ້ຄືຊາວບ້ານແກ້ງອາລ່ອງເຮົາເດ້ ເຂົາເຈົ້າກຳລັງຊິເຮັດກິນທຸກຄົນ. ເຂົາເຈົ້າກໍຕ້ອນຮັບເອົາໄກ່. ອັນນີ້ຜູ້ສາວບ້ານອາເລົາ ເຂົາເຈົ້າກຳລັງຊິກຽມເອົານ້ຳລ້າງຖ້ວຍລ້າງຈານພີ່ນ້ອງ. ມັນເປັນຕາມປະເພນີບ້ານເຮົາເດີທຸກຄົນ. ເວລາເຂດຊົນນະບົດບ້ານເຮົານີ້ ເຂົາເຈົ້າມີຮ້ານຂາຍເຊເວັ່ນກໍເລັກໆນ້ອຍໆແບບນີ້ລະພີ່ນ້ອງເອີຍ ເຫັນບໍ່? ເຂົາເຈົ້າກໍມາຂາຍກະແລັມ. ມາຮອດແລ້ວເດີທຸກຄົນ ຈຸດໝາຍປາຍທາງແລ້ວ. ຕອນນີ້ຊາວບ້ານແກ້ງອາລ່ອງເຮົາກຳລັງຊິເຮັດກິນ. ຢູ່ທາງພຸ້ນກໍຊິເປັນຜູ້ສາວເດ້ ເຂົາເຈົ້າຂຶ້ນເຮືອນບໍ່ໄດ້ ເພາະວ່າເຮືອນເຈົ້າບ່າວມັນເຕັມທຸກຄົນ ເຫັນບໍ່? ປະເພນີບ້ານເຮົາຕ້ອງມີພີ່ນ້ອງ ນັ່ງກິນຢູ່ຕາລາງ ກິນເຂົ້າຢູ່ຕາລາງເລີຍພີ່ນ້ອງ. ກິນເຂົ້າກິນນ້ຳແລ້ວ ເຮົາກໍກັບບ້ານ. ອັນນີ້ເປັນງານແຕ່ງນ້ອຍຂອງຊົນນະບົດຊົນເຜົ່າບຣູບ້ານເຮົາ. ເຮົາກະເວົ້າຄ່າສິນສອດ ມັນກະເວົ້າເວລາງານແຕ່ງງານໃຫຍ່ເດີທຸກຄົນ. ຍັງອີກໝູ່ບ້ານເຈົ້າບ່າວໄປເຮືອນອີ່ພໍ່ອີ່ແມ່ເຈົ້າສາວອີກຍັງເທື່ອໜຶ່ງ ເປັນງານແຕ່ງງານໃຫຍ່ ເວົ້າຄ່າສິນສອດ ຮີດ 12 ຄອງ 14 ຂະດອງ ແລ້ວກະເວົ້າຕາມນັ້ນທຸກຄົນ. ອັນນີ້ຄືມີແຕ່ໝູ່ບ້ານເຈົ້າສາວໄປສົ່ງເຈົ້າສາວໄປເຮືອນເຈົ້າບ່າວພີ່ນ້ອງ. ບັນຍາກາດໝູ່ບ້ານອາເລົາເຮົາປະມານສ່ຳນີ້ທຸກຄົນ. ປາ ທຸກຄົນເອີຍ ກິນເຂົ້າບໍ່ໄດ້ເລີຍພີ່ນ້ອງ. ອັນນີ້ຄືໝູ່ບ້ານແກ້ງອາລ່ອງ ເຈົ້າສາວທາງໂນ້ນພີ່ນ້ອງ ເຫັນບໍ່? ສາວໂທກໍຄືຢູ່ກັບສາວໄທທາງໂນ້ນພີ່ນ້ອງເອີຍ. ເຮົາເຂົ້າບໍ່ໄດ້ພີ່ນ້ອງ ເພາະວ່າຊາວບ້ານມັນເຕັມຫຼາຍເດ້ ບໍ່ວ່າຈະເປັນນອກ ບໍ່ວ່າຈະເປັນໃນພີ່ນ້ອງເອີຍ. ແບບນີ້ລະປະເພນີບ້ານເຮົາເດີທຸກຄົນ. ອັນນີ້ກໍຄືເຮົາກໍມາສົ່ງຮອດເຮືອນຮອດຊານແລ້ວເດີພີ່ນ້ອງ. ເອົາ ຕອນນີ້ເຂົາເຈົ້າກໍຊິເອົາໝາກຖົ່ວແຮ່ມາກິນເດີທຸກຄົນ ເຫັນບໍ່? ອັນນີ້ຈະເປັນເຮືອນຊານບ້ານຊ່ອງເຈົ້າບ່າວເດີທຸກຄົນ ເປັນບ້ານຂອງສາວໄທອີກຕໍ່ໄປເດີທຸກຄົນ. ຕອນນີ້ເຂົາເຈົ້າກໍຊິຕຳໝາກເຜັດໃຫ້ເຮົາກິນ ເຂົາເຈົ້າເອົາແຈ່ວຂີງກິນໝາກຖົ່ວແຮ່ໄປພ້ອມ. ແບບນີ້ລະພີ່ນ້ອງ ຊົນນະບົດບ້ານເຮົາເດີທຸກຄົນ ຄວາມສາມັກຄີ. ອັນນີ້ເປັນຊາວບ້ານເຈົ້າບ່າວເດ້ ເຂົາເຈົ້າມາຊ່ອຍເດີທຸກຄົນເດ້. ແຕ່ບ່າວຕານີ້ຢູ່ຈຸດນີ້ມັນສຽວເລີຍທຸກຄົນ ເວລາເຂົາເຈົ້າຂຶ້ນນີ້ຕິ່ງໄປຕິ່ງມາຫາ ໂອ້. ຜູ້ສາວມີແຕ່ຄົນງາມເດີທຸກຄົນ ໝູ່ບ້ານນີ້ເດີພີ່ນ້ອງ. ບ້ານອາເລົາ ອາເລົາຫຍັງນີ້ນ້ອງ? ກຸນກີ່ບໍ່? ແລະກຸນກີ່ເນາະ. ໂອ້ ສາວບ້ານກຸນກີ່ ອາເລົາບ້ານກຸນກີ່ເດີທຸກຄົນ ມີແຕ່ຄົນຈົບໆງາມໆເລີຍ. ຜູ້ສາວ ສາວສວຍແທ້. ສະບາຍດີຜູ້ສາວ ນະເລີ ນັ້ນຕາໄຫນລະ ຜູ້ຊ່ວຍເຮົານີ້ບໍ່? ເອະ ນັ້ນນະຮູ້ໄໝ? ຮະ? ນະລະ ສາວວຽງ ວິລເຮຍບໍ່? ໂອ້ ສາວອາວຽງ ຄ່ອຍໆກູເຮີມາໝໍນີ້ ຄ່ອຍໆກູທັກຕະຫຼອດ ມານະລາຍຕອບກຶ ມີແຟນແລ້ວບໍ່ຜູ້ສາວ? ຍັງໂສດ. ໂອ້ຍ ໜ້າຈະມີແຟນແລ້ວ ໜ້າຕາແບບນີ້. ແມ່ນຫຍັງແດ່ນະ ເຈົ້າຊິໄປຂາຍບໍ່ ຫຼືວ່າຈັ່ງໃດ? ຊິຊ່ອຍບໍ່? ຊິຊ່ອຍເຮືອນເຂົາບໍ່ນ້ອງ? ອໍ ຢູ່ໃສ? ຢູ່ໃສເຮືອນເຈົ້າ? ຢູ່ພຸ້ນ. ຂໍໄປຫຼິ້ນໄດ້ບໍ່ເຮືອນເຈົ້າ? ໄດ້ເນາະ. ເອົາ ຕອນນີ້ໄດ້ພໍ້ສາວວຽງຄົນງາມບ້ານອາເລົາເດີທຸກຄົນ. ບອມຕາກໍບໍ່ຄິດບໍ່ຝັນວ່າໄດ້ພໍ້ສາວສວຍໝູ່ບ້ານນີ້ເດ້. ເອີ ໄດ້ພໍ້ຄັ້ງແລກກໍສວຍໆ ສາວລາວເຂດນີ້ພີ່ນ້ອງ. ຂະໜາດບໍ່ໄດ້ທາກໍແປ້ງເດ້. ເປັນຫຍັງນ້ອງແນມໄປແນມມາ ເປັນຫຍັງ? ຮະ? ຫິວເຂົ້າເລີຍບໍ່? ເອົາ ເອົາ ໄດ້ພໍ້ສາວສວຍກ່ອນທຸກຄົນ. ມື້ນີ້ກໍທັກທາຍນ້ອງກ່ອນ. ໂອກາດໜ້າກໍມາຫຼິ້ນມາແອ່ນຢູ່ເຮືອນນ້ອງເດີທຸກຄົນເດ້. ຂາຍບໍ່? ໃຫ້ອ້າຍບໍ່? ຂາຍບໍ່? 5,000 ກີບ. ອັນນີ້ຄືຊາວໝູ່ບ້ານເຂົາເຈົ້າກໍມາຊ່ອຍວຽກເດີທຸກຄົນ. ອັນນີ້ສາວວຽງເພິ່ນກໍມາຊ່ອຍເຮືອນຫຼັງນີ້ພີ່ນ້ອງ. ເພາະວ່າເຮົາມີເງິນ 10 20 ພັນ ຕ້ອງຊ່ອຍ 10 20 ພັນເດ້. ແຕ່ສາວວຽງກໍມີຕຸກນ້ຳຫວານຕຸກໜຶ່ງ ກໍເລີຍມາຊ່ອຍກັນ ມາແບ່ງປັນຄວາມຮອຍຍິ້ມໃນເຂດຊົນນະບົດບ້ານເຮົາທຸກຄົນ ຮັກແພງກັນ. ອັນນີ້ຈະເປັນເຮືອນຊານບ້ານຊ່ອງທີ່ສາວໄທເອົາຜົວເດີທຸກຄົນ. ໝູ່ບ້ານອາເລົາກຸນກີ່ ນອກທີ່ສຸດກັບເມືອງນອງເຮົາ. ໝູ່ບ້ານນີ້ກໍຄືຍັງເຂົ້າເທດສະບານເມືອງນອງ ແຂວງສະຫວັນນະເຂດເດີທຸກຄົນ. ນັ້ນລະກໍຈັ່ງນີ້ມັນລະ ຈັກກະສົມພວກກຶເຈີ ມາໄງໃໝ່ ມາໃຫ້ກລູເຈີ. ມັນຊ່ວຍຊິກຶລະເຕະລະ ກຶນເຕີງຍຶມບໍ່ກີ້ນະ. ລະຍຶມ ປິດມຽດຄັນຊ່ວຍເຕີກຶ. ອໍ 4 ປີໃຊ່ໄໝ? 15 ກໍໝໍໄດ້. ໂອ້ຍ 15 ກໍໝໍໄດ້ ກຳລັງຮິດເດີທຸກຄົນ. ສາວຊົນນະບົດ ໝູ່ບ້ານສາວຊົນນະບົດບ້ານກູນກີ ບ້ານລາວກູນກີເດີທຸກຄົນ. ອັນນີ້ເດ້ ຊື່ວ່າຈັ່ງໃດນີ້ນະ ເຈົ້າຂອງເຮືອນ? ໂອ້ຍ ນະເລີ. ນະລະມຶງໃໝ່ແກ ນາຍດອ ຮະ? ບວງ ບວງ ບວຍ. ໂອ້ຍ ສາວບ້ານນາລາວແມ່ນທຸກຄົນງາມໆ ພີ່ນ້ອງ. ໄດ້ພໍ້ຄັ້ງແລກໆ ໄປ ມື້ນັ້ນບ່າວຕາໄປຢ້ຽມໄປຢາມ ໄດ້ພໍ້ສາວແມັດ ສາວຫຍັງ ສາວຫຼ້າບໍ່? ມີບໍ່ສາວຫຼ້າບ້ານເຈົ້າບໍ່? ອໍ ມີສອງສາວ. ມາມື້ນີ້ລະລາຍເລີຍທຸກຄົນ ໄດ້ພໍ້ເດ້ ສາວວຽງຄົນງາມ ຊ້າງເຜືອກໃນປ່າເລິກ. ເອີຍ ຈົວມາລະຕິ ເອີຍ ໄມ ເຕີ ຈູຍວງແອມເອີຍ. ເອົາ ຜູ້ສາວໄດ້ເງິນຫຼາຍເດີທຸກຄົນ. ເອົາ ໂອນລະຕັນເຕີງລະ ແບບໃດ? ບໍ່ໄດ້ໃຫ້ໄປລະ ໄປລຶງຫັງຢອງ ເກັບໄວ້ອອນ ກິນໄນ ໄນລະ ເຈົ້າຂອງເຮືອນນີ້ ສະພາບເຮືອນນີ້ນະ ຂອງວ່າໃຫ້ອອນຄອຍຈັບຕຳລາເດ້. ອັນມີອັນ ເປອັນ ເປອັນ ເຕ້ລະ ຕຶງໜວກ ປີໄມ ຕຶງວ່າ ເອົາວຽເອີຍ ນາຍ ຈຸນາຍມາຫ້ອຍ ຈະໂກະລົງມາປະ ເອີຍ ຕາເບີນລະ ເອີ ຕະໄປແອມ ໄມຈຸກີ.